ເຮລໂລ ສະບາຍດີທຸກໆຄົນເນາະ, ຫ່າງຫາຍກັນໄປດົນແລ້ວ. ຍິນດີຕ້ອນຮັບທ່ານເຂົ້າສູ່ຊ່ອງແຈັກ ສີພັນ ອີກຄັ້ງ. ແລະ ສຳລັບໃນມື້ນີ້ເນາະ, ແຈັກກໍຢາກຈະມາເຜີຍແຜ່ໃຫ້ທຸກໆຄົນເນາະ ຜ່ານວິດີໂອນີ້ວ່າເດັກວິສະວະກຳໄອທີໃນໜຶ່ງມື້ເຂົາເຈົ້າເຮັດຫຍັງແດ່. ທຸກໆຄົນພ້ອມແລ້ວບໍ່ທີ່ຈະໄປເບິ່ງວິດີໂອນີ້? ຖ້າພ້ອມແລ້ວໄປເບິ່ງກັນເລີຍ. ໂອເຄ ທຸກໆຄົນເນາະ, ກ່ອນທີ່ຈະໄປໂຮງຮຽນນັ້ນ ແຈັກກໍໄດ້ມາເຊັກເບິ່ງກ່ອນເນາະວ່າແຈັກໄດ້ເຮັດຫຍັງລົງໄປໃນເວັບໄຊໂຕນີ້ເນາະ. ເຊິ່ງໂຕນີ້ກໍຈະເປັນໂປຣເຈັກໜຶ່ງທີ່ອາຈານມອບໃຫ້ເນາະ ໃນການຂຽນໂຄດຂອງພາສາ HTML ເຊິ່ງກໍຄືເວົ້າງ່າຍໆວ່າມັນເປັນພາສາຂອງເວັບໄຊ. ແລ້ວກະອັນນີ້ຈະເປັນເບື້ອງຫຼັງເນາະຂອງເວັບໄຊເນາະ ທີ່ແຈັກໃຊ້ຂຽນ. ສຳລັບເດັກວິສະວະເນາະ ສ່ວນຫຼາຍກໍຈະໄດ້ຮັບໂປຣເຈັກມາທົດລອງຫຼາຍໆ ແລ້ວກໍຂໍແຕ່ແຄ່ມີເວລາໃຫ້ເຮັດໂປຣເຈັກຕົວນັ້ນກໍຈະສຳເລັດໄປ. ກໍໄປເບິ່ງກັນເນາະໃນໂຮງຮຽນເນາະ ໄປ. ເຮີ້ຍ ໂອເຄ ຕອນນີ້ແຈັກກຳລັງຊິໄປໂຮງຮຽນເນາະ. ເມື່ອກີ້ນີ້ໄປອອກໝາ ແລ້ວໝາລາວກໍຕື່ນ. ເຮີ້ຍ ກູທຳອະໄລຜິດວະ ເຊື່ອ. ເຊິ່ງມັນບໍ່ດີເນາະ ທີ່ຈະໄປຫຍອກໝາແລ້ວໃຫ້ໝາຕື່ນ. ບໍ່ໄດ້ ບໍ່ໄດ້. ເຂົ້າມາກໍຈະມີເດີ່ນເຕະບານຢູ່ຈຸດນີ້ເນາະ. Also have the ຢູ່ຄະນະວິສະວະກຳເນາະ ມັນຈະມີເດີ່ນຫຼິ້ນບາສ as well. ຈະມີໄວລຸ້ນລຸ້ນນ້ອງເຂົາເຈົ້າຮຽນການທະຫານ ເຂົາເຈົ້າກໍມາຫຼິ້ນບາສຢູ່ທີ່ນີ້. ເອີຍ ນ້ອງຊາຍ ຮຽນການທະຫານບໍ່? ແມ່ນ. ເອົາວິດີໂອລົງຢູທູບໄດ້ບໍ່ນີ້? ໄດ້ ໄດ້ ໄດ້. ເອີ ໄດ້ ເປັນຈັ່ງໃດ ຮຽນຮອດຈັກເດືອນ? ຮຽນແບບໃດ? ຮຽນການທະຫານ ຮຽນຮອດວັນທີ 19. ອໍ 19 2 ທິດ. ໂອເຄ ໂອເຄ ເຈີກັນ ສູ້ໆ 2 ທິດ. ໂອເຄ ບາຍບາຍ. ເຈີກັນ. ໂອເຄ ທຸກຄົນ ຕອນນີ້ເຮົາມາຮອດຢູ່ທີ່ພາກວິຊາເຮົາເປັນທີ່ຮຽບຮ້ອຍແລ້ວ ແລະ ແຈັກກໍຈະໄປທີ່ຫ້ອງມີເດຍເນາະ ເພາະວ່າແຈັກຢູ່ໃນຊົມລົມມີເດຍ ແລ້ວກໍຈະໄປເວົ້າ. ແບງ ເຂົ້າຮຽນມື້ທຳອິດເປັນຈັ່ງໃດ? ວ່າໄດ້ຮູ້ຈັກກັບອາຈານ. ອໍ ອາຈານແຮັບປີ້ ຍິ້ມແຍ້ມ ເຮົາກໍເຮັດເປັນກັນເອງກັບອາຈານເນາະ. ເນາະ ອາຈານເຮົາ ອາຈານຈາສົງ ກະໝູ່ໃນຫ້ອງເຮົາ ມານັ່ງຂ້າງຝັ່ງ. ອາຈານກໍຂໍຕ້ອນຮັບສູ່ວລັອກຂອງແຈັກເດີ ຂໍຕ້ອນຮັບສູ່ວລັອກຂອງແຈັກ. ເຢ້ ຈັດໄປ. One day. One day in school. ຈົບປະລິນຍາຕີ. ເອົ້າ ຖ້າສົມມຸດອາຈານທີ່ສອນມຶງເປັນຜູ້ຍິງເດ້ ເຮົາກໍພັກໄວ້ກ່ອນ. ວັນແມ່ ຖ່າຍວລັອກໄງນີ້. ເຮີ້ຍ ໂອ້ ມື້ນີ້ຊິຖາມຫຍັງ? ຖາມຫຍັງ? ໂສດເດີ. ໂສດເດີ. ຮະ? ເອົາ ຖາມວ່າອັນແຈະກະຮ່ວນຈັກຂ່າວຂະເຈົ້າສະແດງໜັງຢູ່ ເຂົາເຈົ້າປະກວດອັນໜັງສັ້ນຫຍັງຫັ້ນນະ. ອໍ ຮູ້ ຮູ້ຢູ່ ຮູ້ຢູ່. ເປັນຈັ່ງໃດ? ມາເບິ່ງ ມາເບິ່ງ ລຸ້ນນ້ອງເຂົາເຈົ້າຮຽນການທະຫານຢູ່ວິສະວະກຳ. ສູ້ໆເດີລຸ້ນນ້ອງເດີ ເປັນກຳລັງໃຈໃຫ້ນັກການທະຫານນີ້ກໍ very good very good. ແຕ່ກີ້ກໍເຄີຍຮຽນນີ້ແຫຼະ ປາ ໂຄດທີ່ແບບ ແຕ່ວ່າຕອນແຈັກຮຽນມັນເປັນຊ່ວງອາກາດທີ່ແບບເຢັນແດ່ນະ ແຕ່ຕອນທີ່ນ້ອງໆເຂົາເຈົ້າຮຽນປີໜຶ່ງປີນີ້ ເຂົາເຈົ້າຮຽນແບບໂຄດຮ້ອນເລີຍ ເບິ່ງເລີຍ. ສູ້ໆເດີນ້ອງເດີ ບາຍ. ຈຸດພີກຄືມໍນີ້ຕອນມາ ມັນກໍນອນຄືເກົ່າ. ໂອເຄ ບາຍບາຍ ນອນຫຼັບສະບາຍ ບໍ່ກວນລະ. ທາດາມທຸກຄົນ ໂອເຄ ຕອນນີ້ເນາະ ກໍຈົບໄປແລ້ວສຳລັບມື້ໜຶ່ງຂອງເດັກວິສະວະກຳໄອທີ. ເປັນຈັ່ງໃດນັ້ນ ຝາກທຸກຄົນຄອມເມັນໄວ້ແດ່ເດີວ່າ ຄລິບນີ້ເປັນຈັ່ງໃດ ແລ້ວກໍຢາກໃຫ້ເຮັດຄອນເທັນຫຍັງ ຝາກຄອມເມັນຢູ່ດ້ານລຸ່ມ. ຢ່າລືມກົດໄລ ກົດແຊ ກົດຕິດຕາມ. ບາຍບາຍ.